ຊິມາເຮັດໂຮງງານໄຟຟ້າຂາຍໃຫ້ໄຟຟ້າລາວອີກໃນອະນາຄົດ. ເຫດຜົນກໍຄືໄຟຟ້າລາວໝົດເຄຣດິດໄປແລ້ວເນາະ, ບໍ່ສາມາດຈ່າຍຄ່າໄຟໄດ້ເນາະ, ເພາະວ່າລາຍຮັບໜ້ອຍກວ່າລາຍຈ່າຍ, ບໍ່ສາມາດຈ່າຍເຂົາໄດ້, ກໍຕິດເຂົາ, ຕິດເຂົາກໍກາຍເປັນໜີ້ສະສົມເນາະ. ສະນັ້ນແຫຼະ ອັນນີ້ບັນຫາໃຫຍ່, ພວກເຮົາຕ້ອງໄດ້ມາຮີບແກ້ນຳກັນ. ອັນທີສອງ ຕິດພັນກັບເລື່ອງວ່າ ການສະໜອງໄຟໃຫ້ຄຣິບໂຕມາຍນິງ. ຢາກໃຫ້ທ່ານສະມາຊິກສະພາເຂົ້າໃຈວ່າ ຄຣິບໂຕມາຍນິງນີ້ຖືກນຳສະເໜີໃຫ້ມີການເຮັດຢູ່ເມືອງລາວໃນປີ 2021. ໃນເວລານັ້ນ ໄຟຢູ່ລະບົບຂອງໄຟຟ້າລາວນີ້ເຫຼືອປະມານ 4,600 ລ້ານກິໂລວັດໂມງຕໍ່ປີ, ໄດ້ປ່ອຍນ້ຳຖິ້ມ, ບໍ່ໄດ້ເອົາໄປໃສ. ສະນັ້ນກໍເລີຍວ່າ ເຮັດຈັ່ງໃດຊິດຶງທຸລະກິດໃດທີ່ໄວກວ່າໝູ່ໃນການກິນໄຟ ໃຊ້ໄຟມາໄວທີ່ສຸດ ກໍຄືຄຣິບໂຕ, ສ້າງບໍ່ຮອດ 6 ເດືອນ, 3 ເດືອນ ຖືວ່າໄດ້ໃຊ້ໄຟເລີຍ, ກໍດຶງເຂົ້າມາ. ໃນກອບເງື່ອນໄຂທີ່ລັດຖະບານຕັ້ງໄວ້ ກໍຄືໃຫ້ເຮັດແຄ່ສາມ. ບັນຫາດັ່ງກ່າວນີ້ໄດ້ເກີດເປັນຕ່ອງໂສ້ ກໍຄືບໍ່ມີໃຜຊິມາເຮັດໂຮງງານໄຟຟ້າຂາຍໃຫ້ໄຟຟ້າລາວອີກໃນອະນາຄົດ. ເຫດຜົນກໍຄືໄຟຟ້າລາວໝົດເຄຣດິດໄປແລ້ວເນາະ, ບໍ່ສາມາດຈ່າຍຄ່າໄຟໄດ້ເນາະ, ເພາະວ່າລາຍຮັບໜ້ອຍກວ່າລາຍຈ່າຍ, ບໍ່ສາມາດຈ່າຍເຂົາໄດ້, ກໍຕິດເຂົາ, ຕິດເຂົາກໍກາຍເປັນໜີ້ສະສົມເນາະ. ສະນັ້ນແຫຼະ ອັນນີ້ບັນຫາໃຫຍ່, ພວກເຮົາຕ້ອງໄດ້ມາຮີບແກ້ນຳກັນ. ອັນທີສອງ ຕິດພັນກັບເລື່ອງວ່າ ການສະໜອງໄຟໃຫ້ຄຣິບໂຕມາຍນິງ.